ມາ ມາພີ່ນ້ອງ ມື້ນີ້ພໍ່ໃຫຍ່ໄດ້ອາຫານດີເດ້ ມາກິນຫອຍຄາງນຳພໍ່ໃຫຍ່ທອງດຳພີ້ເດີ ນີ້ເດີ ນີ້ເປັນກະເຕາະ ນີ້ປານິນກໍເປັນໂຕ ຜັກມັນກໍເປັນຊາມຢູ່ນີ້ ມາ ມາ ແຈ່ວຫວານຄັກແນ່ເດ້ພີ່ນ້ອງເອີຍ ເບິ່ງເດີ ພໍ່ໃຫຍ່ຊິແກະຫອຍນີ້ ນີ້ ພັນກະປຸ້ນ ແຊບໆ ນຳພໍ່ໃຫຍ່ທອງດຳເດີ. ມື້ນີ້ຖືວ່າໄດ້ກິນອາຫານແຊບແນ່ ກິນຢູ່ເຮືອນ ແຕ່ເກົ່າມີແຕ່ພໍ່ໃຫຍ່ເອີ້ນກິນເຂົ້າຢູ່ນາ ຢູ່ນາ ບັດນີ້ພໍ່ໃຫຍ່ກິນຢູ່ເຮືອນ ມາເດີ ມາເດີ ແຊບໆ ນີ້ ກິນຫອຍຄາງມື້ນີ້ ອາຫານທະເລ ແລ້ວກໍປານິນນີ້. ຄັກ ຄັກ ມີແຕ່ຂອງປູກເອງ ບໍ່ໄດ້ຊື້ເຂົາ ຊື້ແຕ່ຫອຍນີ້ແຫຼະ ກັບປານີ້ ປານີ້ບໍ່ເປັນລ້ຽງ. ມາ ມາ.